ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີ. ສະບາຍດີກັນໝົດທຸກຄົນເດີພີ່ນ້ອງ. ພີ່ນ້ອງ ອາກາດແຕ່ລະບ່ອນແຕ່ລະທ້ອງຖິ່ນເປັນຈັ່ງໃດກັນແດ່ເນາະ? ສຳລັບຢູ່ວຽງຈັນກໍຄືມື້ວານນີ້ຝົນຕົກແຮງແທ້ແຮງວ່າພີ່ນ້ອງ ທັງລົມທັງຝົນເນາະທຸກຄົນ. ແມ່ນ ແລ້ວບາງບ່ອນນີ້ນະ ນ້ຳລະບາຍບໍ່ທັນຫັ້ນນະ ນ້ຳຈົນຖ້ວມຮອດຫົວເຂົ່າພີ້ນະທຸກຄົນ. ປ້າ ຮູ້ສຶກວ່າຝົນປີນີ້ຫັ້ນນະ ຝົນມາໄວກວ່າປົກກະຕິເນາະ ນ້ອງບອມເນາະ. ແມ່ນ ແຕ່ລະປີນີ້ແມ່ນ ໂອ້ ເດືອນ 4 ເດືອນ 5 ນີ້ ຂອງຝົນນີ້ບໍ່ມີວີ່ແວວພີ່ນ້ອງ. ເປັນແນວນີ້ກໍຄັກໂລດແຫຼະເນາະ ພີ່ນ້ອງຊາວໄຮ່ຊາວນາເຮົານະ ກໍຊິໄດ້ດຳນາໄວກວ່າປົກກະຕິເນາະ ພີ່ນ້ອງເນາະ. ບັດຮອດມາ ຮອດຍາມດຳນາແລ້ວບໍ່ຝົນເດ້ນ້ອງຢູ. ພັດວ່າອີກນະນີ້. ມື້ນີ້ເນາະທຸກຄົນ ນ້ອງຢູກໍຊິພາທຸກຄົນ ແລະ ນ້ອງບອມເນາະ ໄປເບິ່ງລົດກ່ຽວເຂົ້າທາງຝັ່ງໄທເນາະ. ເຊິ່ງນ້ອງບອມບໍ່ເຄີຍເຫັນລົດກ່ຽວເຂົ້າຈັກເທື່ອເນາະ ນ້ອງບອມເນາະ. ແມ່ນ ເຄີຍເຫັນແຕ່ໃນຄລິບນ້ອງຢູເນາະ ແມ່ນ ກໍບໍ່ເຄີຍເຫັນຕົວຈິງຈັກເທື່ອທຸກຄົນ. ແຕ່ສ່ວນນ້ອງຢູນະ ເຄີຍເຫັນຕົວຈິງມາກ່ອນແລ້ວທຸກຄົນ ຄືແບບ ປ້າ ຄວາມຮູ້ສຶກຕອນນັ້ນນະທຸກຄົນ ທີ່ເຫັນຄັ້ງແລກອະ ຮູ້ສຶກຕື່ນເຕັ້ນແຮງເນາະພີ່ນ້ອງເນາະ. ແບບມັນເປັນສິ່ງແປກໃໝ່ຫັ້ນນະ ແລ້ວມີພີ່ນ້ອງບາງຄົນກໍອາດຈະວ່າແຫຼະ ອຸ້ຍ ອັນຕື່ນເຕັ້ນອັນໃດຂະໜາດນັ້ນ ແຄ່ລົດກ່ຽວເຂົ້າເນາະ. ແຕ່ວ່າສຳລັບນ້ອງຢູນະ ຕື່ນເຕັ້ນແຮງທຸກຄົນ ເພາະວ່າເປັນລົດທີ່ເຮົາບໍ່ເຄີຍເຫັນຫັ້ນນະເນາະ ບອມເນາະ. ແມ່ນ ເພາະວ່າໝູ່ບ້ານຂອງເຮົາບໍ່ມີ. ແມ່ນ ເຊິ່ງຄົນທີ່ເຄີຍເຫັນມາກ່ອນຫັ້ນນະ ເພິ່ນກໍອາດຈະບໍ່ຕື່ນເຕັ້ນນະເນາະທຸກຄົນ. ແມ່ນ ເຊິ່ງເຮົາຫັ້ນຕື່ນເຕັ້ນ ເພາະເຮົາເຄີຍເຫັນຄັ້ງແລກຫັ້ນນະທຸກຄົນ. ແມ່ນ ເຮົາເຄີຍເຫັນກໍເຄີຍເຫັນແຕ່ໃນແບບໃນຢູທູບ ຫຼືວ່າໃນທີວີເນາະ ນ້ອງຢູ. ແມ່ນ ກໍບໍ່ເຄີຍເຫັນຕົວຈິງແບບນີ້ຈັກເທື່ອເນາະ. ແມ່ນ ເຊິ່ງນ້ອງຢູຫັ້ນເຫັນຕົວຈິງ ຢາກໃຫ້ນ້ອງບອມໄປເບິ່ງນຳມື້ນັ້ນ ແມ່ນ ທຸກຄົນ ເສຍດາຍແຮງເນາະ. ແລະ ມື້ນີ້ເຮົາຊິພາທຸກຄົນໄປເບິ່ງລົດກ່ຽວເຂົ້າທາງຝັ່ງໄທເນາະທຸກຄົນເນາະ. ມື້ນີ້ກໍຊິພານ້ອງບອມໄປເບິ່ງນຳທຸກຄົນ ແຕ່ວ່າຈຸດພີກຈັ່ງໃດຮູ້ບໍ່ນ້ອງບອມ? ນ້ອງຢູຄິດວ່າລົດກ່ຽວເຂົ້ານະ ມັນກ່ຽວເຂົ້າໄດ້ສະເພາະທີ່ເຂົ້າຕັ້ງ ບໍ່ຄິດວ່າລົດກ່ຽວເຂົ້ານະ ຊິກ່ຽວເຂົ້າໄດ້ ເຂົ້າລົ້ມກໍກ່ຽວໄດ້ພີ່ນ້ອງ. ໂອ້ ຄັກເນາະ. ແມ່ນ ປ້າ ຄັນວ່າໃຊ້ແຮງງານຄົນນີ້ ນ້ອງບອມຄິດວ່າຊິສ່ຳໃດ ທັງເຈັບແອວ ໃຊ້ເວລາດົນອີກ ກ່ອນຊິກ່ຽວແລ້ວທຸກຄົນ. ໄລ່ໜຶ່ງ 10 ຄົນກໍບໍ່ແລ້ວ ນ້ອງຢູ ໝົດມື້ນະ. ແຕ່ວ່າລົດກ່ຽວເຂົ້ານະ ສາມາດກ່ຽວໃຫ້ໄດ້ ຊິລົ້ມສ່ຳໃດກໍກ່ຽວໃຫ້ໄດ້. ໂອ້ ລົ້ມຈົນສຸດຫູສຸດຕາ ກໍເອົາລົດກ່ຽວເຂົ້າກ່ຽວທຸກຄົນ ບໍ່ໄດ້ເຈັບແອວ ແລ້ວກໍບໍ່ໄດ້ລຳບາກແບບເຊາະຄົນອີກເນາະ. ແບບສຸດຍອດແຮງພີ່ນ້ອງ. ແຖມຂີ້ຕົມອີ່ຫຍັງມີຫຼາຍ ເພິ່ນກໍບໍ່ກັງວົນອີກເນາະທຸກຄົນ. ແມ່ນ ທັງລຸຍຕົມ ຄັນນາສູງໆສ່ຳໃດເພິ່ນກໍໄປໄດ້ຈັ່ງຊີ້ນະທຸກຄົນ. ໂອ້ ແບບ ຄັກໆໆ ໂອ້ຍ ສຸດຍອດແຮງນ້ອງຢູນະ. ຢາກໃຫ້ນ້ອງບອມໄດ້ໄປເຫັນນຳມື້ນັ້ນທຸກຄົນ ວ່ານ້ອງບອມກໍຊິອັນຕື່ນເຕັ້ນສ່ຳໃດ. ແລ້ວມື້ນີ້ເນາະ ຊິພາທຸກຄົນໄປເບິ່ງລົດກ່ຽວເຂົ້າທາງຝັ່ງໄທທີ່ເພິ່ນກ່ຽວເຂົ້າລົ້ມກັນພີ່ນ້ອງ. ຄືບອກເລີຍວ່າ ໂອ້ຍ ນ້ອງຢູເຫັນແລ້ວແບບອະລັງການ ຢາກມີສັກຄັນໜຶ່ງມາໄວ້ຢູ່ໝູ່ບ້ານຂອງເຮົາເນາະ ພີ່ນ້ອງ. ໂອ້ຍ ເພາະວ່າຢູ່ບ້ານຂອງນ້ອງແຝດນະ ມັນບໍ່ມີເນາະທຸກຄົນເນາະ ເພາະວ່າເປັນໝູ່ບ້ານທີ່ນ້ອຍເນາະ ນ້ອງບອມເນາະ. ແມ່ນ ຖ້າຈະມີກໍຄືເປັນໝູ່ບ້ານ ຫຼືເປັນເຂດໃນຕົວເມືອງ ທີ່ເອົາໃຫຍ່ໆໜ້ອຍໜຶ່ງເນາະ ອາດຈະມີລົດກ່ຽວເຂົ້າຈັ່ງຊີ້ນະທຸກຄົນ. ແລ້ວມື້ນີ້ເນາະທຸກຄົນ ໄປເບິ່ງນຳກັນວ່າຊິຕື່ນເຕັ້ນ ແລ້ວກໍຊິຄັກສ່ຳໃດເນາະ ນ້ອງບອມເນາະ. ແມ່ນ. ຊ່ວງເຊົ້າກຳລັງກ່ຽວແປງທີໜຶ່ງ ເຂົ້າ ກຂ 11 ເປັນຊື່ເຂົ້າຫວາທຸກຄົນ ຫຼືຈັ່ງໃດ? ຄອມເມັນມາບອກນ້ອງແຝດໄດ້ເດີເນາະ ພີ່ນ້ອງເນາະ. ເບິ່ງເຂົ້າມາປຶບກໍແບບ ອືຫື ເຂົ້າລົ້ມຈົນສຸດສາຍຫູສາຍຕາເລີຍພີ່ນ້ອງ. ຄັນຄົນກ່ຽວນີ້ລະແມ່ນ ໄຫ້ ຈັບຫົວໂລດ ຕຽມໄຫ້ໂລດແຫຼະ. ໄຫ້ເຫັນ ເຈັບແອວອີກແຫຼະ. ໂອ້ ຍິ່ງກວ່າດຳນາເດ້ທຸກຄົນ ກ່ຽວເຂົ້າລົ້ມນີ້ນະ. ແມ່ນ ປ້າ ລຳບາກແຮງເດ້. ໂອ້ ພີ່ນ້ອງເອີຍ ເບິ່ງແມ ຄັກແທ້ຄັກວ່າເນາະ ເຂົ້າລົ້ມແທ້ລົ້ມວ່າ ຈົນວ່າສຸດສາຍຫູສາຍຕາ. ແມ່ນ ບໍ່ມີເຂົ້າຕົ້ນໂຕຕັ້ງເລີຍ ເນາະ. ໂອ້ ປ້າ ລົດກ່ຽວເຂົ້າເພິ່ນນີ້ບໍ່ເປັນອຸປະສັກອີ່ຫຼີເນາະ ນ້ອງຢູເນາະ. ເຂົ້າລົ້ມປານໃດກໍກ່ຽວໄດ້ ເບິ່ງແມທຸກຄົນ. ໂອ້ ສຸດຍອດ ຄັກ ໆໆໆ ຢາກເອົາໄປອັນຄັນໜຶ່ງໄປໄວ້ຢູ່ໝູ່ບ້ານເນາະ. ເນາະ ແຕ່ວ່າໝູ່ບ້ານເຮົາກໍບໍ່ລົ້ມປານນີ້ດອກ. ກໍຊິມີແບບເຮີສອງເຮີປະມານນີ້ ແຕ່ອັນນີ້ນະ ລົ້ມຮຸບໄຮ່ເລີຍທຸກຄົນ ຮຸບເຮີເລີຍ. ປ້າ ປ້າ ສຸດຍອດ. ແດດອອກກໍບໍ່ໄດ້ຫວັ່ນ ເພາະວ່າເພິ່ນມີ ອັນກັ້ງໃຫ້ ມຸງຫຼັງຄາທຸກຄົນ. ສຳລັບຄົນນີ້ເລີຍແມ່ນສະຫຼົບເລີຍ ຄັນແດດຮ້ອນນັ້ນນະ. ກ່ຽວເຂົ້າລົ້ມແບບນີ້ ກົ້ມໆເງີຍໆໄດ້ ບໍ່ໄດ້ຄື ເປັນວິນອີກໄດ້ຫັ້ນເນາະ ບໍ່ໄດ້ຄືກ່ຽວເຂົ້າແບບອັນຕັ້ງໄດ້ທຸກຄົນ. ປ້າ ຄັກຂະໜາດເລີຍເນາະ. ໂອ້ ຍັງມີຂີ້ຕົມຢູ່ນີ້ເນາະ. ບໍ່ໄດ້ເປັນອຸປະສັກເລີຍ ເຂົ້າລົ້ມນີ້ກໍໄດ້. ສຸດຍອດພີ່ນ້ອງ. ຄັກອີ່ຫຼີພີ່ນ້ອງເອີຍ. ໂອ້ ລົດຄັນນີ້ຮູ້ສຶກວ່າຄັນໃຫຍ່ກວ່າຂອງທີ່ນ້ອງຢູໄປເບິ່ງຫັ້ນເນາະ. ບໍ່ຮູ້ວ່າຊິສ່ຳດຽວບໍ່ທຸກຄົນ ເບິ່ງໃນຈໍນີ້ຮູ້ສຶກວ່າ ຂັນນ້ອຍ ຫຼື ຂັນໃຫຍ່ ນ້ອງຢູກໍບໍ່ຮູ້ສຶກວ່າມັນຊິນ້ອຍໃຫຍ່ເນາະ. ຕ້ອງໄດ້ໄປເຫັນຕົວຈິງເນາະ. ຕ້ອງໄດ້ເຫັນຕົວຈິງ ເພາະວ່າມັນຢູ່ໃນຈໍ ເພິ່ນຖ່າຍອັນມຸມໄກຫັ້ນນະທຸກຄົນ ກໍອາດຈະເປັນຂັນນ້ອຍ ຄັນຖ່າຍມຸມເກີກໍອາດຈະເປັນຂັນໃຫຍ່ຈັ່ງຊີ້ນະ. ແມ່ນໆ. ເບິ່ງແມ່ນ້ອງບົວ ສຸດຍອດ. ຄັກໆໆ ປ້າ ກ່ຽວລະອຽດກິບເລີຍເດ້ຫັ້ນນະທຸກຄົນ. ບໍ່ນີ້ມີອັນເມັດລອດອີກໃດ໋. ເມັດລອດກໍຄືເນື່ອງຈາກວ່າເມັດລີບທີ່ລົດບໍ່ເອົາ. ໂອ້ ມັນລີບໄປນຳເຂົ້າທີ່ມັນຕັດກັນ. ໂອ້ ບໍ່ອອກຈາກຮວງ ສາມາດແບບແຍກໄດ້ແບບນີ້ອີກເນາະ. ຄັກແຮງ. ເອົາແຕ່ເມັດຕຶງໆ ງາມໆ ເນາະ. ເມັດລີບໆ ພັດບໍ່ເອົາອີກ. ໂອ້ ຄັກອີ່ຫຼີທຸກຄົນ. ນີ້ພີ່ນ້ອງ. ປ້າ ເຟືອງກໍອອກແບບເປັນ ອອກແບບຟຸດໆໆ ເລີຍເນາະ. ເຊິ່ງອັນລົດຄັນນີ້ນະ ມັນຈະເປັນແບບອັນຖັງ ແລ້ວກໍເອົາອັນນັ້ນເຂົ້າຫັ້ນນະ ອັນງວງ ອັນນີ້ກໍເຂົາເອີ້ນວ່າອັນນັ້ນ ຖອກລົງຖັງແບບນີ້ເລີຍເນາະ. ແຕ່ວ່າຂອງນ້ອງຢູໄປນະ ເພິ່ນອັດຕັນເລີຍໄກ. ໂອ້ ມັນອັດຕັນເລີຍ ແລ້ວມີແຕ່ວ່າຍາມທີ່ແບບອັນຢາກເອົາເຂົ້າອອກນະ ແລ້ວຈຶ່ງເອົາອັນນັ້ນອອກມາ. ອັນນີ້ແບບເພິ່ນໄຖແລ້ວມັນຊິອັນໄປຕາມທໍ່ຫັ້ນ ແລ້ວກໍຈຶ່ງລົງ. ຂອງນ້ອງຢູຫັ້ນມັນເປັນຖັງເລີຍ ນ້ອງບອກ. ຄັກຄືກັນ. ເຮັດແບບນີ້ນີ້ ເວລາມີເຟືອງລອດເຂົ້າໄປນີ້ ມັນຈະປິວເຮົາເລີຍໄດ້ແບບນີ້ລະເນາະ. ອັນນີ້ກໍຄັກຄືກັນ. ເບິ່ງແມ ເຟືອງກໍອອກມາແບບລຽນກັນອີກ. ວ້າ ແລ້ວໃຜຢາກໄດ້ເຟືອງນະ ໄປຈ້າງລົດອັນເກັບເຟືອງຫັ້ນນະ ມາເກັບອີກ ສະບາຍອີກເນາະ ທຸກຄົນ. ແມ່ນ ເຮັດໄດ້ເນາະ. ຄັກອີ່ຫຼີທຸກຄົນ ຢູ່ປະເທດໄທນະ ມີລົດກ່ຽວເຂົ້າໃຫ້ຍັງບໍ່ພໍ ຍັງມີລົດເກັບເຟືອງໃຫ້ອີກເນາະ. ນະ ຕີນລົດກໍແບບຕີນລົດຈົກເລີຍນ້ອງບອມ. ຕີນລົດຈົກ ແທ້ ຄັກແຮງພຸ້ນນະ. ເບິ່ງ ເບິ່ງແຕ່ອັນລໍ້ໝູນເອົາເຂົ້າຫັ້ນນະທຸກຄົນເນາະ. ເຫັນໄໝ? ຄັກໆໆ. ໂອ້ ນ້ອງຢູຄິດວ່າກ່ຽວໄດ້ແຕ່ເຂົ້າທີ່ແບບອັນຕັ້ງ ເຂົ້າລົ້ມນີ້ກ່ຽວບໍ່ໄດ້ ເນື່ອງຈາກວ່າຢ້ານແບບມັນມີບາງອັນທີ່ມັນບໍ່ຂຶ້ນມານະ ແລ້ວມັນລົ້ມຢູ່ກ້ອງນະ ແລ້ວມັນຊິບໍ່ຂຶ້ນເນາະ. ເອີ ມັນຊິບໍ່ຂຶ້ນ ແລ້ວກໍຢ້ານມັນກ່ຽວບໍ່ໄດ້ນະທຸກຄົນ. ແຕ່ຄວາມເປັນຈິງກ່ຽວໄດ້ໝົດ. ປ້າ ສຸດຍອດເລີຍ ນ້ອງຢູຫາກະຮູ້ທຸກຄົນ. ໂອ້ ຢູ່ທາງຝັ່ງໄທເພິ່ນຈະຫວ່ານເອົາເດ້ເນາະ ເພິ່ນຈະບໍ່ກ່ຽວເນາະ. ໂອ້ ຄັນເຂົ້າຫວ່ານນີ້ໄປກ່ຽວຍາກເດ້ນີ້. ເຂົ້າງາມແຮງເດ້ ອີກຢ່າງໜຶ່ງນະ ເນາະ. ເຂົ້າງາມໆ ຄັນບໍ່ງາມນີ້ບໍ່ລົ້ມເດ້ທຸກຄົນ. ຮວງໜັກ ເຂົ້າງາມ ຕົ້ນແບບໃຫຍ່ຈັ່ງຊີ້ນະທຸກຄົນ. ແລ້ວກໍເຂົ້າງາມແຮງ ແລ້ວເກີດເຮັດເຂົ້າລົ້ມຈັ່ງຊີ້ເນາະ ບອມເນາະ. ເຫັນໄໝ? ຄືຊິໄດ້ເຂົ້າຫຼາຍຂະໜາດເລີຍ ເນາະ. ສຸດຍອດພີ່ນ້ອງ. ປ້າ ອັນນີ້ເປັນຄວາມຮູ້ອີກບົດຮຽນໜຶ່ງເດ້ນີ້ນະນ້ອງຢູ. ບໍ່ຄິດວ່າເຂົ້າລົ້ມແບບນີ້ກໍສາມາດປັ່ນໄດ້ ກ່ຽວໄດ້ເນາະ. ກ່ຽວໄດ້ ກ່ຽວໄດ້. ບັດຢູ່ທາງລ່ອງຊານເຮົາເນາະ ຍັງໃຊ້ແຮງງານຄົນກ່ຽວຢູ່ທຸກຄົນ. ແຮງງານຄົນກໍບໍ່ຄ່ອຍໄດ້ມີ ແມ່ນ ເທົ່າໃດພີ່ນ້ອງ ເຊາະຍາກອີກໃດ໋. ເພາະວ່າມີແຕ່ໄວລຸ້ນເຂົາກໍອອກໄປທຳງານຕ່າງເມືອງຕ່າງແຂວງຫັ້ນນະ ຈັ່ງຊີ້ນະທຸກຄົນ. ກໍເຫຼືອແຕ່ຜູ້ເຖົ້າຜູ້ແກ່ຢູ່ບ້ານ. ເກກັນຂຶ້ນອີກໄດ໋ຫັ້ນລາຄາ. ແຕ່ວ່າລົດກ່ຽວເຂົ້ານີ້ນະ ລາຄາສ່ຳໃດກໍສ່ຳນັ້ນ. ແມ່ນ ເພິ່ນວ່າ ແມ່ນ ມີຫຼາຍຄັນແຮງຖືກອີກລາຄານະ. ໂອ້ ເພາະເພິ່ນກໍເກກັນລົງ. ຄົນເຮົາພັດເກກັນຂຶ້ນ ລົດພັດເກລົງ. ແມ່ນ ໂອ້ ຈັ່ງຊີ້ກໍຕັດສິນໃຈເອົາລົດພຸ້ນແຫຼະ ມາກ່ຽວເນາະພີ່ນ້ອງເນາະ. ຄັນຄັກປານນີ້ນະ. ຄັນເຮົາໃຊ້ລົດນີ້ບໍ່ໄດ້ຫຼາຍຂັ້ນຕອນເລີຍເນາະ. ນີ້ເຮົາກ່ຽວແບບນີ້ແລ້ວເຮົາກໍເອົາໄປຕາກເລີຍທຸກຄົນ. ແຕ່ວ່າເຮົາໃຊ້ແຮງງານຄົນ ເຮົາກ່ຽວແລ້ວເຮົາຕ້ອງໄດ້ຕາກເຂົ້າ ຕາກເຂົ້າແລ້ວເຮົາຕ້ອງໄດ້ກູ້ ກູ້ແລ້ວເຮົາຕ້ອງໄດ້ໄປເກັບ ປັ່ນ ເກັບແລ້ວເຮົາຕ້ອງໄດ້ໄປປັ່ນອີກນະ. ແຕ່ອັນນີ້ຄືແບບປັ່ນເຈົ້າຂອງນານະ ນອນຖ້າຂາຍກະຮ່າງຢູ່ອັນຖຽງນາກໍໄດ້ພີ່ນ້ອງ. ໂອ້ຍ ບໍ່ໄດ້ເປັນ ບໍ່ໄດ້ລົງມາຕາກແດດກໍໄດ້ພີ່ນ້ອງເນາະ. ເພິ່ນກ່ຽວໃຫ້ເອງ. ເຕັມຖັງແລ້ວເພິ່ນກໍເອົາໄປໃສ່ເປົາໃຫ້ເນາະ. ແຕ່ວ່າອັນມີພີ່ FC ຄອມເມັນມາບອກນ້ອງແຟດເນາະທຸກຄົນວ່າ ແບບເພິ່ນກ່ຽວຈັ່ງຊີ້ນະ ແລ້ວເພິ່ນບາງທີນະ ເພິ່ນເອົາລົດມາສູ້ເອົານະ ໄປຕາກເລີຍ. ແຕ່ວ່າເພິ່ນມາເຫັນຄລິບນ້ອງແຟດມື້ນັ້ນຫັ້ນນະ ໃສ່ເປົາຫັ້ນນະທຸກຄົນ. ເນື່ອງຈາກວ່າລົດອັນທາງບ້ານນ້ອງແຟດນະ ມັນບໍ່ມີລົດທີ່ຊິແບບມາຂົນແລ້ວໄປຕາກໃຫ້ເນາະທຸກຄົນເນາະ. ແມ່ນ ເຮົາກໍເລີຍວ່າໄດ້ໃສ່ເປົາມື້ນັ້ນເນາະທຸກຄົນ. ແມ່ນ ຄັນວ່າຊິໄປຕາກເດີ ກໍສະຖານທີ່ກໍຊິບໍ່ພຽງພໍ ເພາະວ່າອັນເຮົາຍັງບໍ່ຮູ້ວ່າເຮົາຊິໄປຕາກທີ່ໃດກ່ອນຫັ້ນນະ ເພາະວ່າອັນໜ້າບ້ານກໍໜ້າບ້ານແຄບຈັ່ງຊີ້ທຸກຄົນ. ແລ້ວຊິຕາກໂຮງຮຽນກໍໂຮງຮຽນເຂົ້າມື້ນັ້ນນະ. ຄັນຊິຕາກຢູ່ນາເດີ ພັດກາງຄືນມາກໍບໍ່ຄ່ອຍ ມີ ນາຢູ່ໄກບ້ານໃດ໋. ແມ່ນ ພັດຄົນເຝົ້າກໍສອງສາມຄົນຊີ້ນະ ເວລາຝົນຕົກມານີ້ ພາກັນແລ່ນ ກັນແລ່ນແຫຼະ ເພາະວ່າມື້ນັ້ນມີຝົນອີກກໍ ມື້ນັ້ນນະ ຝົນຕົກແຮງໄດ໋ມື້ນັ້ນນະ. ແຕ່ວ່າ ໂອ້ ຕົວນົກກໍຫຼາຍເນາະ. ແຕ່ວ່າເຮັດຈັ່ງໃດກໍຄືເກົ່າພີ່ນ້ອງ ເພາະວ່າສະບາຍເຮົາແລ້ວ ມີແຕ່ຖ້າຕາກຊື່ໆເນາະພີ່ນ້ອງເນາະ. ຜູ້ໃດສະດວກແບບໃດກໍຄັກແບບນັ້ນເນາະ. ແມ່ນ. ແຕ່ວ່າສຳລັບນ້ອງແຟດນີ້ແບບ ນ້ອງແຟດນີ້ເວົ້າສຸດໃຈເລີຍວ່າລົດກ່ຽວເຂົ້ານີ້ຄັກແຮງ. ຄັກອີ່ຫຼີເດ້ ໂຕນົກຫຼາຍອີ່ຫຼີເນາະ ຢູ່ນາເພິ່ນເນາະ. ກ່ຽວແບບນີ້ນະ ບາງທີຫັ້ນນະທຸກຄົນ ມີໂຕໜູອອກມາ ເພິ່ນໄລ່ຕີໜູກໍໄດ້ອີກໄດ້ບໍ່? ໂອ້ ສຸດຍອດບໍ່? ເຫັນຄລິບໄລ່ຕີໜູຫັ້ນນະທຸກຄົນ ເນາະ ເພິ່ນເອົາ ກ່ຽວໆຢູ່ຊີ້ນະ ໂອ້ ແລ່ນພາກັນ ຄິດວ່າເຮັດຫຍັງ ຕີໜູ. ໜູນາເດ້ ໜູພຸກເດ້. ຫຼາຍແຮງ. ບາງເທື່ອເພິ່ນກໍເອົາອັນຕາໜ່າງຫັ້ນໄປອ້ອມເອົາເດ້ເນາະ. ປາດ ຂະໜາດເລີຍ. ພີ່ນ້ອງ ສຸດຍອດ ກ່ຽວແຄ່ແປັບດຽວໜຶ່ງແລ້ວນ້ອງບອງ ເນາະ. ໄຮ່ນາກໍບັກຍາວໆ ຄັນຄົນກ່ຽວນີ້ຢາກໄຫ້ເລີຍແຫຼະ ຫຼຽວໄປທາງໃດກໍປານຊິແລ້ວ. ກົ້ມເງີຍ ກົ້ມເງີຍ ສຸດປານໃດກໍ ຍາມໃດກໍຈົບຢູ່ແຫຼະ ໂອ້ ປານໃດຊິແລ້ວເນາະ ປານໃດຊິສຸດ ປານໃດຊິຮອດຄັນນາເນາະ. ໃຊ້ລົດກ່ຽວນີ້ກະໃຊ້ເວລາປະຢັດລົງອີກເນາະທຸກຄົນ. ແມ່ນ ແຕ່ ວ່າເວລາທີ່ເຫຼືອເຮົາກໍໄປເຮັດຢ່າງອື່ນກໍໄດ້ເນາະ. ແຕ່ວ່າ ອັນ ມັນຕ້ອງໃຊ້ເວລາໄປຕາກເທົ່ານັ້ນທຸກຄົນ. ກ່ຽວ ອັນ ໃຫ້ລົດປັ່ນເຂົ້າກ່ຽວນະ. ນີ້ ຄັກແມ່ນບໍ່ນ້ອງບອງ? ຄັກ ຄັກ ຄັກ. ມື້ໜ້າຊິໄດ້ພານ້ອງບອງໄປເບິ່ງອີກຄັ້ງເລີຍທຸກຄົນ. ແມ່ນ. ເຟືອງນີ້ກໍແບບເປັນຄອງໄປເລີຍໄດ໋ເນາະ ບໍ່ໄດ້ແບບຊິສະໄດ໋ ລົມໄປທາງໃດກໍບໍ່ໄດ້ວ່າຊິເປັນອຸປະສັກໄດ໋ ລົມກໍລົມໂລດ ກໍຊິໄປທາງອັນທີ່ເຟືອງໄປຫັ້ນແຫຼະທຸກຄົນ. ເປັນຈັ່ງໃດກັນແດ່ພີ່ນ້ອງ ຫຼັງຈາກທີ່ໄດ້ເບິ່ງຈົບໄປເນາະ ຄືບອກເລີຍວ່າ ໂອ້ຍ ສຸດຍອດແຮງ. ຖາມຄວາມຮູ້ສຶກນ້ອງບອມກ່ອນວ່ານ້ອງບອມເຫັນໄປແລ້ວຮູ້ສຶກຈັ່ງໃດ? ຮູ້ສຶກຕື່ນເຕັ້ນແຮງທຸກຄົນ ບອກເລີຍວ່າສຸດຍອດອີ່ຫຼີເນາະນ້ອງຢູເນາະ. ແມ່ນ. ຂະໜາດວ່າເຮົາເຫັນໃນຈໍແບບນີ້ນະ ເຮົາຍັງຮູ້ສຶກຕື່ນເຕັ້ນແລ້ວ ຄັນເຮົາໄປເຫັນຕົວຈິງຊິສ່ຳໃດນ້ອງຢູເອີຍ. ບອກເລີຍວ່າຄົນໄທນີ້ເພິ່ນສຸດຍອດອີ່ຫຼີເນາະ ສ້າງສັນສິ່ງໃໝ່ໆອອກມາຕະຫຼອດທຸກຄົນ. ແມ່ນ ແລະນ້ອງບອມ ເຮົາຢາກເອົາໄປໄວ້ຢູ່ໝູ່ບ້ານຂອງເຮົາຄັນໜຶ່ງເນາະ. ຢາກເອົາໄປໄວ້ລອງສານຈັກຄັນເດ້ ນ້ອງຢູເອີຍ. ແຕ່ນ້ອງບອມຮູ້ບໍ່ລາຄາເທົ່າໃດ? ບໍ່ແມ່ນນ້ອຍໆເດ້ ເພິ່ນບໍ່ໄດ້ນັບເປັນຮ້ອຍເດ້ ເພິ່ນນັບເປັນລ້ານທຸກຄົນ. ໂອ້ ລ້ານກີບກໍຍັງພໍໄຄ ແຕ່ລ້ານບາດນີ້ຍັງຍອມ. ແຮງໄດ໋ລົດອັນນີ້ນະພີ່ນ້ອງ ເພາະວ່າຢູ່ໝູ່ບ້ານຂອງນ້ອງແຟດນະ ກໍມີແຕ່ລົດປັ່ນເຂົ້າເນາະທຸກຄົນເນາະ. ແມ່ນ. ປັ່ນເຂົ້າກໍຖືວ່າແພງ. ແມ່ນ. ລາຄານີ້ກໍເປັນແສນອັບພຸ້ນນະ ແສນບາດພີ່ນ້ອງ. ຂະໜາດລົດມືສອງກໍຍັງລາຄາເປັນແສນແລ້ວເນາະຢູ. ແມ່ນ. ອັນນີ້ລົດກ່ຽວເຂົ້າທຸກຄົນ ຄວາມວ່າຄັກຊິສ່ຳໃດ ແລ້ວກໍລາຄາແພງຊິສ່ຳໃດ. ແມ່ນ. ເຊິ່ງນ້ອງຢູຫັ້ນນະທຸກຄົນ ໄປກ່ຽວເຂົ້າມື້ນັ້ນກໍໄດ້ມີ FC ເນາະ ເພິ່ນໄດ້ຄອມເມັນມາບອກວ່າ ລົດຄູໂບຕ້າປະມານນີ້ເນາະນ້ອງບອມເນາະ ລົດຄູໂບຕ້າບໍ່ແມ່ນເປັນຂອງຄົນໄທພີ່ນ້ອງ ເຊິ່ງເປັນຂອງທີ່ຄົນຍີ່ປຸ່ນເນາະພີ່ນ້ອງເນາະ ເປັນຂອງຄົນຍີ່ປຸ່ນທີ່ຄົນຍີ່ປຸ່ນມາຜະລິດຢູ່ທີ່ປະເທດໄທ ແລະອາດຈະມີຫຸ້ນສ່ວນເປັນຂອງຄົນໄທພ້ອມຈັ່ງຊີ້ນະທຸກຄົນ. ແລ້ວກະບໍ່ເຂົ້າໃຈວ່ານ້ອງຢູເວົ້າວ່າ ນ້ອງຢູວ່າລົດຂອງຄົນໄທ ອັນ ເຊິ່ງນຳເຂົ້າມາຈາກປະເທດໄທຈັ່ງຊີ້ ນ້ອງຢູກະເວົ້າວ່າຊີ້ເນາະທຸກຄົນເນາະ ແຕ່ເພິ່ນວ່າບໍ່ແມ່ນຂອງປະເທດໄທ ລົດຍີ່ຫໍ້ທີ່ນ້ອງຢູໄປນະ ເປັນລົດທີ່ແບບຄົນໄທແບບບໍ່ຄ່ອຍໃຊ້ກັນແລ້ວ ມັນເປັນຄັນເລັກ ເພິ່ນຈະໃຊ້ຄັນໃຫຍ່ເນາະທຸກຄົນເນາະ ແລ້ວມັນກະປະຢັດເວລາ. ໂອ້ ນ້ອງຢູຫາກະຮູ້ເນາະທຸກຄົນເນາະວ່າ ລົດທີ່ນ້ອງຢູໄປຖ່າຍຫັ້ນບໍ່ແມ່ນຂອງອັນຄົນໄທ ແຕ່ນ້ອງຢູວ່ານຳເຂົ້າມາຈາກປະເທດໄທກະຖືກຢູ່ເນາະທຸກຄົນເນາະ ເພາະວ່າອັນຜະລິດຢູ່ປະເທດໄທນີ້ເນາະ ນ້ອງບອມເນາະ ເພິ່ນກະວ່າຖືກແລ້ວ ນຳເຂົ້າມາຈາກປະເທດໄທເນາະ ແຕ່ອາດຈະເປັນຂອງຄົນໄທບໍ່ ບໍ່ແມ່ນ ເພິ່ນວ່າເນາະ ຄົນໄທເປັນຫຸ້ນສ່ວນຊື່ໆເນາະທຸກຄົນ. ໂອ້ ແມ່ນ ຄວາມວ່ານ້ອງຢູຕື່ນເຕັ້ນເນາະທຸກຄົນ ນ້ອງບອມເບິ່ງຄລິບ ນ້ອງບອມຫົວ ຫົວ ນ້ອງຢູວ່າ ລົດດູດເຂົ້າ ລົດດູດເຂົ້າ ພີ່ໆໄທ ພີ່ໆ FC ອັນຄົນໄທເພິ່ນກະວ່າ ອັນ ໄມ່ໃຊ່ລົດດູດຂ້າວເນາະນ້ອງຢູ ເຂົາເປັນລົດກ່ຽວຂ້າວວ່າຊັ້ນ. ເອົ້າ ອັນເຮົາບໍ່ເຄີຍເຫັນເດ້ ດົນໆເຮົາຊິໄດ້ເຫັນ ແລ້ວເຮົາກະເວົ້າພ້ຽນໄປພ້ຽນມາ ແລ້ວມັນຕື່ນເຕັ້ນຫັ້ນນະທຸກຄົນ. ແມ່ນ. ຕອນແລກຊິວ່າລົດປັ່ນເຂົ້າພຸ້ນຕົວະ ແຕ່ວ່າເພິ່ນວ່າ ອັນນີ້ນະ ນ້ອງອາມວຍ ນ້ອງອາມວຍວ່າ ເອື້ອຍໆ ບໍ່ແມ່ນລົດປັ່ນເຂົ້າ ເປັນລົດເຂົ້າ ລົດກ່ຽວເຂົ້າວ່າຊັ້ນ. ໂອ້ຍ ຢູ່ພີ່ນ້ອງ ກະບໍ່ພາກັນໄດ້ເຮັດຫຍັງເດ້ ນັ່ງເບິ່ງລົດກ່ຽວເຂົ້າຢູ່ນັ້ນນະ ເພິ່ນກ່ຽວຄັກແຮງ ເບິ່ງໄປເບິ່ງມາກະເພີນເດ້ນ້ອງບອມ. ບໍ່ແມ່ນນອນຫຼັບຢູ່ກາງນາເນາະ. ກະເວົ້າໄປ ຄັກແຮງໃດ ໄປເບິ່ງລົດກ່ຽວເຂົ້າມື້ນັ້ນນະ ຖ້າມີໂອກາດກະຢາກພານ້ອງບອມໄປເດ້ທຸກຄົນ. ແມ່ນ. ແຕ່ວ່າມື້ນັ້ນນ້ອງ ຫຼັງຈາກເຮົາມີເວລານ້ອຍເນາະນ້ອງບອມເນາະ. ແມ່ນ. ເວລາກະຕ່າງກັນ ແລ້ວກະມີແຕ່ນ້ອງຢູໄດ້ໄປ ເຂົ້າໂຮງຮຽນແດ່ຊີ້ນະ. ນ້ອງຢູ ຄືນ້ອງຢູໄປມື້ນັ້ນນະ ຢາກໄປຖ່າຍຄລິບໃຫ້ທຸກຄົນໄດ້ເບິ່ງພ້ອມເນາະວ່າ ຢູ່ທາງຝັ່ງລາວເຮົາມີລົດກ່ຽວເຂົ້າບໍ່ ລົດກ່ຽວເຂົ້ານີ້ໃຊ້ເປັນຍີ່ຫໍ້ໃດເນາະທຸກຄົນເນາະ. ກໍໄດ້ພາທຸກຄົນໄປເບິ່ງ ກໍຮູ້ສຶກວ່າ ໂອ້ ແປກຫູແປກຕາແຮງທຸກຄົນ. ນາແຖວນັ້ນກໍງາມອີ່ຫຼີເດ້ເນາະ. ແມ່ນ. ປີນີ້ເພິ່ນໄດ້ຕັ້ງວ່າ 150 ເປົາເນາະ. 156 58 ນີ້ແຫຼະ ປະມານນີ້. ນາອາຂອງນ້ອງແຟດກະ ຫຼັງຈາກມື້ນັ້ນມາສອງສາມມື້ ເພິ່ນກໍໄປກ່ຽວເນາະທຸກຄົນ. ແຕ່ກໍບໍ່ໄດ້ໄປນຳເພິ່ນເນາະ ເພາະວ່າເຮົາຂາມມາຮຽນເນາະ. ແມ່ນ. ໂອເຄທຸກຄົນ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີ. ມື້ນີ້ກໍພາທຸກຄົນມາເບິ່ງລົດກ່ຽວເຂົ້າທາງຝັ່ງໄທເນາະທຸກຄົນເນາະ. ຮູ້ສຶກວ່າ ປາດ ສະອອນຄັກ ເພິ່ນກ່ຽວເຂົ້າລົມແບບສຸດສາຍຫູສາຍຕານະທຸກຄົນ. ລົມແຄ່ໄຫນກໍໄມ່ຫວັ່ນເພິ່ນວ່າ. ແມ່ນ ສຸດຍອດແຮງ. ໂອເຄ ຄລິບນີ້ກໍລາທຸກຄົນໄປກ່ອນເດີ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງບອມ ນ້ອງຈູທຳຄລິບຕໍ່ໄປເດີເນາະ. ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີ. ສະບາຍດີ ບາຍບາຍ.